ໂທ້ ຫ້ອງນ້ຳໃໝ່ ໃຫຍ່ອະລັງການແຮງ ກວ້າງແຮງເນາະ ອາບນ້ຳຢູ່ໃນນີ້ເລີຍ. ເອີຍ ພໍ່ເອົາແມັດມາລະ 2 ແມັດປາຍ. ປາດ ແຕ່ຄືຊິມ່ວນຄັກເນາະ ຟັງສຽງລຳໂພງເຂົາຕຶງ ຕຶງ ຕຶງ ຕຶງ. ບໍ່ແມ່ນນ້ອງລາລັກເຕັ້ນຢູ່ໃນເຮືອນນະ? ບໍ່ນະ. ນະ ຄຳນ້ອຍ ໄປໃສໝົດແລ້ວ? ນ້ອງຊາຍນ້ອງສາວເດ້ ໄປໄຮ່ ໄປໄຮ່. ອ້າວ ປີ້ງເລີຍ ບໍ່ຖ່າຍຍິບມັນກໍໄດ້ ຂີ້ນະ. ອູ້ ຕັບມັນເອົາບໍ່? ເງິນຊື້ບິກຊື້ຊໍເດີ. ໂອ້ ເຈົ້າຫຼາຍຕໍ່ 50 ພັນເດີ. ໂດຍ ໂອ້ ຜູ້ບ່າວມົງເມົາແລ້ວເນາະ ຮ້ອງເພງຢູ່ຫັ້ນ ຄາຣາໂອເກະ. ອຸ້ຍ ໄດ້ດື່ມກັນ. ທັກທາຍສະບາຍດີສາວລີ ສາວລີສະບາຍດີ. ສະບາຍດີ ສະບາຍດີ ສະບາຍດີພີ່ນ້ອງເນາະ. ໝົດ ສະບາຍດີນ້ອງລາ. ມາຫານ້ອງລາທຸກມື້ເລີຍ. ມາ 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 ກິນຂະໜົມ ກິນຂະໜົມ. ນ້ອງລາ ເອີ້ນຫຼານມາດູ. ອັນນີ້ໄມ້ອັນນີ້ເບິ່ງ. ດີ ດຽວ ສະບາຍດີ ສະບາຍດີພໍ່ນ້ອງລາເດີ. ສະບາຍດີ. ໂອ້ ເຮັດຫຍັງຢູ່ນະ? ເຮັດຫຍັງ ເຮັດຫຍັງຢູ່? ພໍ່ເຮັດຫຍັງຢູ່? ເບິ່ງໂທລະສັບຢູ່ ເບິ່ງໂທລະສັບ. ຫາກໍເຮັດອັນແລ້ວ. ໂອ້ ເຮັດອັນນັ້ນບໍ່? ເຮັດຫ້ອງນ້ຳ. ເຮັດມາຫຍັງມັນ? ຖົມບໍ່? ກໍ່ ກໍ່ ໃສ່ເສົາ. ໃສ່ເສົາບໍ່? ອໍ ຜູ້ໃດມາເຮັດໃຫ້ນະ? ຜູ້ໃດແທກໃຫ້? ແກ້ວ ແກ້ວ. ຮະ? ເຄີຍແກ້ວ. ອໍ ເຄີຍເຮັດໃຫ້. ອໍ ຫາກໍພັກບໍ່? ພັກກໍ ອໍ ໃສ່ເສົາໄວ້. ໃສ່ໝົດແລ້ວເນາະ. ນ້ອງລາກໍຍົກນຳເຂົາບໍ່? ບໍ່ ນ້ອງລາບໍ່ໄດ້ຍົກ. ນ້ອງລາບໍ່ໄດ້ຍົກບໍ່? ໂດຍ. ອັນນີ້ບໍ່ໃຫ້ອ້າຍເຂີຍເພິ່ນເຮັດແລ້ວ. ອ້າຍເພິ່ນບໍ່ມີໃຜວ່າງເບິດແລ້ວ ບໍ່ໃຫ້ອ້າຍເຂີຍເພິ່ນເຮັດແລ້ວກໍໄດ້ເອົາເງິນໃຫ້ເພິ່ນ. ໂອ້ 2 ແມັດ 50 ບໍ່ນີ້? ແມ່ນບໍ່ທາງນີ້? 2 ແມັດ 50 ບໍ່ຮອດ ບໍ່ຮອດ. ຮອດຢູ່ບໍ່? ຮອດຫວາ? ຮອດຫວາ? ແລ້ວເບິ່ງ ຄືວ່າ 2 ແມັດປາຍຊື່ໆ. ເຂົາວ່າ 3 ແມັດ. 3 ແມັດບໍ່? ອໍ ອັນນີ້ 2 ແມັດ. ອາບນ້ຳຢູ່ນີ້ເລີຍ. ເຮັດໃຫ້ມັນກວ້າງໄດ້ເນາະ ເນາະ. ກວ້າງດີແລ້ວອາບນ້ຳ. ໂອ້ ແມ່ນເນາະ. ບໍ່ຮອດຕິ 3 ແມັດ ຮອດຢູ່ເດ້. ແມ່ນກໍຢູ່ຂ້າງໃນເຮືອນ. ຮະ? ສຳພາ ສຳພາເນາະ. ເບິ່ງໄມ້ແມັດຫາຍດູ. ໂດຍ. ແມ່ນຢູ່ບໍ່? ຕ່າງເນາະ ຊິໄດ້ຕັດໄມ້ພຸ້ນແຫຼະ. ໂທ້ ຫ້ອງນ້ຳໃໝ່ ໃຫຍ່ອະລັງການແຮງ ກວ້າງແຮງເນາະ. ອາບນ້ຳຢູ່ໃນນີ້ເລີຍ. ອາບນ້ຳເລີຍ. ຄິດວ່າຊິຂັດເປັນສອງຫ້ອງນະ ແຕ່ບັດວ່າມັນຂັດເປັນສອງຫ້ອງ ມັນ ບໍ່ເຈາະ ມັນແຄບໂພດວ່າຊັ້ນນະ. ຫ້ອງດຽວກໍໄດ້ຕິ? ຫ້ອງດຽວເນາະ. ອີກກໍມາແມ່ນ ມັນຈະ ເຮັດອັນ ມັນມີຮູມາຫັ້ນແລ້ວເດ້. ໄມ້ແມັດ ໄມ້ແມັດຢູ່. ບໍ່ເອົາກໍໄດ້. ບໍ່ເອົາກໍໄດ້. ອີກກໍເລີຍວ່າອີກ. ພໍປະເລາະ. ວ່າຈະໄປມັນ ໃຊ່ບໍ່ເອົາ. ເຄີຍເຮັດໃຫ້ເນາະ. ຫຶ? ເຄີຍເຮັດໃຫ້ເນາະ. ທາງນີ້ມັນ 2 ແມັດຕິ? ເຮັດໄດ້ວ່າຕ້ອງໄດ້ຈ້າງເພິ່ນໄດ້ກ່ອນ. ອໍ ຈ້າງເຂົາໄດ້ບໍ່? ໂດຍ. ເທົ່າໃດນະຈ້າງນະ? ເພິ່ນບອກໃຫ້ເຮັດແລ້ວຕົງນີ້ເອົາ 2 ລ້ານໄດ້ກ່ອນ. ອໍ 2 ລ້ານພຸ້ນນະ? ເຮັດໝົດແລ້ວ ແລ້ວ 2 ລ້ານເນາະ. ແມ່ນແຫຼະ. ໂອ້ ແພງເນາະ. ແພງຢູ່. ເພິ່ນບອກໃຫ້ວ່າ ຖ້າຈະເຮັດແລ້ວກໍໃຫ້ເຮັດໃຫ້ແລ້ວເລີຍ. 2 ແມັດ ລວງ. ເອີຍ ພໍ່ເອົາໄມ້ແມັດມາລະ. 2 ແມັດປາຍ ຫຼື 3 ແມັດເນາະ ຄັນແທກຢູ່ພຸ້ນເນາະ. ອ້າຍແທກຢູ່ທາງຊົນພີ້. ເອົາມາແທກເບິ່ງຫຼິ້ນໆເນາະ. ຫ້ອງນ້ຳນ້ອງລາຍ. ໂອ້ ພໍດີ 3 ແມັດເລີຍ. 3 ແມັດພໍດີ. ພໍດີ 3 ແມັດ. 3 ແມັດ. ນີ້ ພໍດີ 3 ແມັດ 3 ຄູນ 2 ເນາະ 3 ຄູນ 2 3 ແມັດຄູນ 2. ອາບນ້ຳຢູ່ໃນນີ້ເລີຍ. ອະນາຄົດປູຕາກະໂລ ບາງຄົນນີ້ວ່າບໍ່ເຄີຍເດ້ ຄັນປູຕາກະໂລແລ້ວມັນມື່ນ ຢ້ານມັນລົ້ມ. ແມ່ນແຫຼະ ບາງຄົນວ່າແນວນັ້ນ. ຮະ ມື້ອື່ນ ມື້ອື່ນໃຫ້ມັນປູດໃຫ້ແຂງກ່ອນ. ໃຫ້ປູດແຂງກ່ອນ. 3 ຄູນ 2 2 ແມັດ. 2 ແມັດ 3 ຄູນ 2. ຜູ້ໃດບອກໃຫ້ເຮັດກວ້າງໆຈັ່ງຊີ້ນະ ພໍ່ບໍ່ ຫຼືວ່າເຄີຍ? ພໍ່. ພໍ່ບໍ່? ພໍ່ເຮັດກວ້າງໆເລີຍເນາະ. ແມ່ນ. ໂອ້ ພໍ່ຈັດໜັກຈັດເຕັມເນາະ. ພໍ່ຕອນເຮົາວ່າເຮົາເອົາຫົກ ແຕ່ລາວ ພໍ່ວ່າແປດ. ເອົາເຕັມທີ່ເລີຍ ເຮັດຫ້ອງນ້ຳ. ແມ່ນແຫຼະ ເຮົາວ່າເຮັດເປັນໄວ້ເພິ່ນກໍໄດ້ພໍ. ມື້ອື່ນນີ້ກໍແຂງເນາະ. ແມ່ນແຫຼະ. ເບິ່ງ ຮະ ດຽວ ອໍ ຕັດບໍ່? ເຂົາຕັດ. ຄັນຕັດໂຕຢູ່ ອ້າຍງົງຢູ່. ເຂົາຕັດໃຫ້ມັນມີເຫຼັກອັນນັ້ນນະ. ເຫຼັກບ່ອນເຮົາເອົາໄມ້ໃສ່ແລ້ວກໍ ໂດຍ. ມື້ນີ້ມີງານດອງເນາະ ນ້ອງລາເນາະ. ນ້ອງລາບໍ່ໄປບໍ່? ບໍ່ໄປ. ບໍ່ໄປ ບໍ່ກິນເບຍ? ບໍ່. ກິນແຕ່ເຫຼົ້າ? ບໍ່. ເຫຼົ້າແຮງບໍ່ໄປໝໍ້ເນາະ. ເອົາເປັບຊີເອົາ. ຮະ ກິນເປັບຊີເອົາເນາະ. ໂດຍ. ແຕ່ບໍ່ໄດ້ໄປບໍ່? ເຂົາກໍເອີ້ນແມ່ນບໍ່? ເອີ້ນຢູ່ແຕ່ບໍ່ໄປ. ອໍ ເຂົາກໍເອີ້ນໄປດອງ ດອງຂອງເອື້ອຍຂອງນ້ອງປາຈົວແມ່ນບໍ່? ແມ່ນ. ປ້າດ ແຕ່ຄືຊິມ່ວນຄັກເນາະ ຟັງສຽງລຳໂພງເຂົາຕຶງໆ ຕຶງໆ. ບໍ່ແມ່ນນ້ອງລາລັກເຕັ້ນຢູ່ໃນເຮືອນນະ? ບໍ່ນະ. ອັນນີ້ຈ້າງເຂົາ 2 ລ້ານ ພີ່ນ້ອງ ປະມານ 3,000 ບາດເນາະ. 3,000 ບາດ. ວ່າຈະເຮັດເອງກໍບໍ່ເປັນເນາະ. 2 ລ້ານ. ຍາກໜ້ອຍໜຶ່ງເດ້. ຖ້າເປັນເງິນໂດລາກໍ 180 ນີ້ບໍ່? 180 ຫຼຽນ 180 190 ນີ້. ໂອ້ ໂທ້ໆ ພໍ່ນ້ອງລາຈັດໜັກຈັດເຕັມເນາະ 3 ຄູນ 2 ພຸ້ນເດ້ ຫຼາຍຄົນເດ້ເນາະ. ແມ່ນ. ສະມາຊິກຫຼາຍ ຕ້ອງເຮັດຫ້ອງນ້ຳໃຫຍ່ໆຈັກໜ້ອຍແດ່. ພໍ່ນ້ອງລາສູບຢາບໍ່? ສູບຢູ່. ສູບຕັ້ງແຕ່ນ້ອຍມາບໍ່? ເພິ່ນນະ ຈັກສູບຕອນໃດມາ. ສູບຢາແຕ່ນ້ອຍມາບໍ່? ໃຫ້ແຕ່ກໍເຮົາເຖົ້າຕື້ລໍເນາະ ກໍເຮົາຍັງ ອາຍຸຈັກປີ? ແຕ່ ຮະ? ໂອ້ ຮະ ໂອ້ ປີ 80 ປີ 88 ນີ້ມາ 80 85 86 ນີ້ມາແລ້ວ. ໂອ້ຍ ລູກບໍ່ທັນເກີດເທື່ອ ຂ້ອຍຍັງບໍ່ທັນເກີດເທື່ອ ເກີດ 99. ເຖິງແລ້ວ. ພໍ່ນ້ອງລາຈັກປີກໍ 60 ປາຍ? ແມ່ນ. ພໍ່ນ້ອງລາ 60 ປາຍປີແລ້ວ. ເອົາ ສູບຢາ ແລ້ວພໍ່ຍັງຫາຍໃຈຟືດຢູ່ ຄືວ່າສູບຢາຊັ້ນ? ແມ່ນແຫຼະ ແມ່ກໍບໍ່ໃຫ້ສູບແລ້ວເດ້ ພໍ່ນະ. ພໍ່ມັນເປັນພະຍາດຢູ່ ຫາຍໃຈຟືດຢູ່ ຕ້ອງສູບຢາຫຼາຍ ປອດ ປອດ ປອດ. ຢ່າສູບຫຼາຍເດີ ແຕ່ຄັນມັນຕິດແລ້ວກໍມັນ ແມ່ນແຫຼະ ມັນນັ້ນໃດ ເຮົາບໍ່ດູດຢູ່ບໍ່ເປັນຫັ້ນນະ. ແມ່ນ ອີ່ແມ່ກໍບໍ່ໃຫ້ດູດ ເພາະວ່າອີ່ພໍ່ຫາຍໃຈແບບນັ້ນ ຫາຍໃຈຟືດ ແລ້ວກໍ ຫາຍໃຈຟືດ. ແມ່ນ ປອດ ປອດ. ແມ່ນ ທັງປອດເນາະ ເພາະວ່າເຮົາ ສູບຢານີ້ ຕົວນັ້ນ ທຳລາຍປອດໝົດແຫຼະ. ແມ່ນ. ຈັກມີແຕ່ສອງຄົນນີ້. ແມ່ກໍໄປສາມວັນເຫີ ມັນໄປດອງໝົດແລ້ວບໍ່? ບໍ່ນະ ໄປຫຼິ້ນ. ໃຫ້ມາໝໍ້ກັນ. ເພິ່ນກໍຍ້ອນເລຍໂລດ. ແໝ ຊິເຕັ້ນລະ ປາດິ ປາເດົານະ ຕົວປາດາ ເອົາຂະໜົມໃຫ້ປາເດົາ ປາເດົານະ ຂະໜົມ ນ້ອງເກຍກ່ອນ. ເຂົາເປີດແຕ່ເທິງໂມງເນາະ ຢູ່ດອງເນາະ. ແມ່ນ ໂມງ. ນະ ຄຳນ້ອຍ ໄປໃສໝົດແລ້ວ? ນ້ອງຊາຍນ້ອງສາວເດ້ ໄປໃຫ້ ໄປໃຫ້. ເອົາ ຂອບໃຈ ຂອບໃຈ. ເອົາ ຂອບໃຈ. ຈັກໜ້ອຍເຂົາມາລະ ໃຫ້ນ້ອງຫຼ້າເອົາໃຫ້ເຂົາເດີ. ໂດຍ. ນ້ອງຫຼ້າກໍເອົາເດີ ຂະໜົມໄຂ່ນ້ອງຫຼ້າເດີ. ຂະໜົມອັນນີ້ເດີ. ຂອບໃຈ. ຈັກໜ້ອຍຫຼານມາແລ້ວກໍ ໂດຍ ຢາຍໃຫ້ເດີ. ໂດຍ. ບໍ່ ອາແມ່ ລະອາ ບໍ່ໄປເຕັ້ນຢູ່ດອງບໍ່? ບໍ່ໄປບໍ່? ຟັງອ້າຍເວົ້າເດີ ເຂົ້າໃຈບໍ່? ນີ້ ນີ້ ດຽວ ບໍ່ ຟັງອ້າຍເວົ້າກ່ອນ ອ້າຍຊິເວົ້າຊ້າໆ. ນີ້ ບໍ່ໄປຫຼິ້ນຢູ່ງານດອງບໍ່? ບໍ່ໄປຫຼິ້ນຢູ່ດອງ ຕຶງ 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 ໄປບໍ່? ບໍ່ ບໍ່ໄປ. ລອງເວົ້າເບິ່ງດູ ບໍ່ໄປ. ບໍ່ອອກໄປ ບໍ່ອອກໄປ. ເກຍ ບໍ່ໄປຫຼິ້ນຢູ່ດອງບໍ່? ບໍ່ໄປ. ອໍ ມື້ນີ້ໄປຫຍັງ? ມື້ນີ້ໄປຫຍັງ? ຫຶ? ມື້ນີ້ນ້ອງເກຍເຮັດຫຍັງ? ຕອບອ້າຍດູ. ມື້ນີ້ນ້ອງເກຍເຮັດຫຍັງ? ຮູ້ຕອບຊ້ຳ. ເຮັດຫຍັງເດ? ຕັກນ້ຳບໍ່? ຫຶ? ນ້ອງເກຍອາບນ້ຳແລ້ວບໍ່? ນ້ອງເກຍອາບນ້ຳແລ້ວບໍ່? ບໍ່. ມື້ນີ້ອາບນ້ຳບໍ່? ມື້ນີ້ອາບນ້ຳບໍ່? ອາບຕອນຈັກໂມງ? ຄຳນ້ອຍ ຄຳນ້ອຍຈັກປີແລ້ວ? 9 ປີ. ຄຳນ້ອຍບໍ່ໄປກິນເບຍນຳເຂົາບໍ່? ກິນເຫຼົ້າບໍ່? ບໍ່. ມື້ນີ້ຄຳນ້ອຍເຮັດຫຍັງ? ຢູ່ເຮັດຫຍັງ? ບໍ່ເຮັດວຽກຊ້ຳ ນອນ. ເອົ້າ ຢ່າຊິເວົ້າ ຮຽນໜັງສືຊ້ຳ. ວັນຈັນໄປໂຮງຮຽນບໍ່? ໄປ ໄປ. ວັນຈັນບໍ່ເຂົ້າຮຽນ. ວັນຈັນບໍ່ເຂົ້າໂຮງຮຽນບໍ່? ພັກໂຮງຮຽນ. ອໍ ຄຳນ້ອຍຢູ່ກັບໃຜ? ຢູ່ເຮືອນຢູ່ກັບໃຜ? ຢູ່ແມ່. ຢູ່ກັບແມ່. ແມ່. ພໍ່ເດ? ພໍ່ໄປວຽກ. ພໍ່ໄປວຽກ. ແມ່. ວຽກຫຍັງ? ໄປໄຊຍະ. ໄປໄຊຍະ. ແມ່. ເຮັດວຽກຫຍັງຢູ່ໄຊຍະ? ເຮັດວຽກຫຍັງ? ຮະ? ບໍ່ຮູ້. ບໍ່ຮູ້ເລີຍ. ສວນໝາກຖົ່ວນີ້. ສວນໝາກຖົ່ວບໍ່? ນ້ອງຄຳນ້ອຍບໍ່ໄປຫາເຮັດວຽກນຳພໍ່ບໍ່? ບໍ່. ເປັນຫຍັງ? ພໍ່ບໍ່ໃຫ້. ພໍ່ບໍ່ໃຫ້ໄປ. ແມ່ນ. ອາຍຸນ້ອຍຢູ່ເດ້ 9 ປີຊິ. ຄຳນ້ອຍເຂົ້າໂຮງຮຽນຢູ່ ປໍຫຍັງ? ປໍ 5. ປໍ 5. ອໍ ເຄີຍໄດ້ທີໜຶ່ງຢູ່ບໍ່? ບໍ່ ບໍ່ໄດ້. ໄດ້ທີຫຍັງນະ? ເກັ່ງທີ່ສຸດໄດ້ທີຫຍັງ? ທີສອງໄດ້ບໍ່? ສາມ ສີ່ ທີຫ້າ ຫົກ ເຈັດ ແປດ ທີເກົ້າ ທີ 100. 100 ກໍບໍ່ແມ່ນເນາະ. ຢູ່ໃນຫ້ອງຈັກຄົນ? 16. 16 ຄົນ. ນ້ອງ ຮະ? 20 ຄົນ. 20 ຄົນ. ອໍ 20 ຄົນ. ນ້ອງຄຳນ້ອຍເປັນທີ 20. ບໍ່. ທີຫຍັງຊັ້ນນະ? ເວລາໃຫ້ຈະເລີນກັບເຈົ້າ. ທັງໝົດມີ 26 ຄົນ. ຮະ? 26 ຄົນ. ອໍ ແລ້ວນ້ອງຄຳນ້ອຍໄດ້ທີ 26. ເປັນທີຫຍັງຊັ້ນນະ? ໄດ້ທີຫຍັງ? 19. 19. ປາດ ຢູ່ສູງແທ້. ປາດາໄດ້ເຂົ້າໂຮງຮຽນແລ້ວບໍ່? ປາດີ. ປາດີໜຶ່ງ ປາດີ. ຄຳນ້ອຍ ເຮັດຫຍັງ? ໄປເຮັດຫຍັງຢູ່ເຮືອນນະ? ຮະ? ກໍໄປທີ່ໄໜເຈນະຮະ? ຮະ? ເຮັດຫຍັງ? ເຮັດວຽກຫຍັງບໍ່? ເຮັດວຽກ. ເຂົ້າບໍ່? ປາ. ຮະ? ເຮັດປາກິນ. ແຕ່ງກິນບໍ່? ແມ່ນ. ເພິ່ນຈະ ລາວເຮັດເອງບໍ່ ຫຼືວ່າແມ່? ເພິ່ນແຫຼະ. ມັກໄປໂລດຫ້ວຍເກັບເອົາປານະເພິ່ນນະ. ອໍ ເດັກນ້ອຍຊື່ໆ ແຕ່ມາ ໄປເບິ່ງໄປ ໄປເບິ່ງ. ແມ່ຢູ່ນຳແມ່ນບໍ່? ແມ່ນ ຢູ່ນຳແມ່. ເອົາ ແມ່ເຮັດກິນຕິ ຫຼືແມ່ນອນຢູ່? ຈັກເຮັດຫຍັງ. ເກັ່ງ. ເພາະວ່າເພິ່ນ ພໍ່ເພິ່ນແມ່ເວົ້າພາສາລາວນະ. ແມ່ນ ພໍ່ເວົ້າພາສາລາວເດ້. ແມ່ນ. ພໍ່ເປັນຊົນເຜົ່າອັນ ຕົວະ ໃນເຮືອນຂອງຄຳນ້ອຍ ອັນນີ້ຫຼານ. ແມ່ນ ນີ້. ອໍ ຕົວະ ເຮົາກໍບໍ່ໄດ້ລະໃຊ້ນະຕົວະ ກໍຈຳເຈລະໃຊ້ນະ. ປາດາເດີ ປາດີ ປາດີ ໃສ່ປານະ ໂຕດຽວ. ໂອ້ ໂຕດຽວ. ຊິເຮັດແນວໃດກິນນະ? ຫຶ? ດຽວຖາມ ຊິເຮັດຫຍັງກິນ? ຊິເຮັດແນວໃດກິນ? ປີ້ງ. ດຽວໆໆ ອ້າຍຊິຖາມ ອ້າຍຊິບອກນະ. ຈີ່ແລ້ວກໍຢາກຈະ ປີ້ງ ຫຼືວ່າແກງ? ປີ້ງ. ປີ້ງ. ປີ້ງແລ້ວຕ້ອງເຮັດແນວໃດ? ບໍ່ໃຫ້ມັນເປື່ອຍລົງດິນນະ. ຮະ? ມັນຫັກ. ໂອ້ ເອົາໄມ້ສຽບປາກມັນເດີ ເຂົ້າໃຈ ໃຈບໍ່? ເຮັດເບິ່ງດູ ເຮັດໃຫ້ເບິ່ງດູ. ເອົ້າ ແມ່ບໍ່ເຮັດບໍ່ຊັ້ນນະ? ແມ່ ນີ້ ນີ້ ຍໍກະຕື ແມ່ເຮັດເຂົ້າຕົ້ມກິນ. ແມ່ເຮັດເຂົ້າຕົ້ມບໍ່? ໂດຍ. ແມ່ຄືມິດຈີຣີແທ້ ຄືຢູ່ຄົນດຽວ. ເອີ. ໄປເລີຍ. ໂອ້ ເອົ້າ ແລ້ວແມ່ນ້ອງ ແມ່ນ້ອງຄືບໍ່ເຫັນ ຄືບໍ່ໄປເອົາພໍ່ຢູ່ໃກ້ແທ້? ຢູ່ທາງເໜືອພຸ້ນ ຢູ່ຜົ້ງສາລີພຸ້ນ. ແຕ່ວ່າທະຫານນະ. ມັນໄປເຈີກັນຢູ່ໃສນະ? ພໍ່ລາວມາເຮັດທະຫານນະ ໄປເປັນທະຫານຢູ່ ອໍ ຊົນເກົ່າລາວ 18 ຊື່ໆ ແລ້ວພໍດີມາຢູ່ບ້ານນີ້ເຈີກັນ ແລ້ວກໍລົມກັນເອົາກັນຊື່ໆ. ພໍ່ນ້ອງຄຳນ້ອຍມາເປັນທະຫານຢູ່ຫຼັກ 18 ຫັ້ນ. ໂດຍ. ຕອນນີ້ບໍ່ເປັນແລ້ວ ອອກແລ້ວ? ບໍ່ເປັນແລ້ວ ອອກແລ້ວ ຕອນເອົາເອື້ອຍລາວອອກແລ້ວ. ເອົາແລ້ວ ເອົາເມຍແລ້ວອອກເລີຍ? ໂດຍ. ອໍ ໂອ້ ລະວັງມືເດ້ ລະວັງມື. ໂອ້ຍ ເປັນຕາຢ້ານແທ້ເນາະ. ບໍ່ມີຄຽງບໍ່? ບໍ່ມີຄຽງປະ? ກໍບໍ່ໝ້ອຍລະຈ້າ. ເອີ ກໍແລ້ວ ໂອ້ ກໍບໍ່ຕາມ. ບໍ່ໄດ້ເອົາເກັດອອກບໍ່? ກໍບໍ່ເອົາແຕ່ຕານປາ ເອີ ບໍ່ເອົາອອກ. ເອີ ບໍ່ເອົາກໍໄດ້. ມັນຊິ ໂອ້ ມັນຊິກໍ ໂອ້ ນີ້ຊະນະຍັງກໍກູເກັບມາຍັງກໍ ເອົາທັງຢາສະກີ. ບໍ່ຖິ້ມຊະຊາຍເນາະ. ເອົາໄຂ່ປາເດ້ ໄຂ່ມັນກໍເອົາຖິ້ມເນາະ. ຕົວແກະ ເອີ ສະຫຼຸກແກະ. ໂອ້ ເຈົ້າເອົາເຈ ວ່າເຈົ້າເຕັງເຈວ່າຕາ. ໂອ້ຍ ຜູ້ໜຶ່ງຈັບໄຂ່ມັນ ຜູ້ໜຶ່ງຈັບໂຕມັນ ຜູ້ໜຶ່ງຈັບຂີ້. ເອີ ໂອ້ຍ. ປີ້ງເລີຍ ບໍ່ຖ້າຍິບມັນກໍໄດ້ ຂີ້ນະ. ອູ້ ຕັບມັນ ຕັບມັນເອົາບໍ່? ຄືບໍ່ມີຖ້ວຍບໍ່ຊັ້ນນະນ້ອຍ? ບໍ່ມີຖ້ວຍບ່ວງບໍ່? ເອົ້າ ຄືບໍ່ໃສ່ຊັ້ນນະ ຄືບໍ່ມາເກັບຂະຫຍະມາໃສ່ຊັ້ນນະ? ເພິ່ນຈະເອົາໄປຖິ້ມເລີຍນີ້. ເອີ ເອົາຖິ້ມບໍ່? ໄຂ່ບໍ່ເອົາບໍ່? ເອົາ ບໍ່ກິນໄຂ່ປາ ເປັນຫຍັງ? ເບື່ອ. ໄຂ່ປາກໍບໍ່ກິນແລ້ວມື້ນີ້ ເບື່ອ. ເອີ ເອົາເຮັດເນາະ ບໍ່ຕ້ອງໃຫ້ເອື້ອຍຫຼ້າເຮັດຊ່ວຍເດີ ເຮັດເອງເບິ່ງດູ. ເອີ ໃຫ້ FC ເພິ່ນເບິ່ງດູ. ມັນເປັນສະຫວາ ຄຳນ້ອຍນີ້ ພໍ່ແມ່ບໍ່ໃຫ້ກິນໄຂ່ປາເດີ ມັນເບື່ອ. ໄດ້ຫຼາຍໆແລ້ວ ຈົ່ງໄວ້ໃຫ້ອ້າຍນຶກເດີ. ອ້າຍນຶກກິນເອງ ຄັນມັນເບື່ອນະເດີ. ມື້ໜ້າໄປຊອກ ຄັນໄດ້ໂຕໃຫຍ່ແລ້ວ ໄດ້ຫຼາຍໂຕແລ້ວ ເຕະເລີຍ ໃສ່ແລ້ວກໍຈົ່ງໄຂ່ປາໃຫ້ເດີ ຄັນບໍ່ກິນເດີ. ພໍ່ແມ່ບອກວ່າເບື່ອນະ ບໍ່ກິນແມ່ນບໍ່? ຮະ? ເອົ້າ ບໍ່ເຂົ້າໃຈອ້າຍນຶກເວົ້າຕິ? ບໍ່ເບື່ອເນາະ ແຕ່ວ່າມັນນ້ອຍແມ່ນບໍ່? ມັນບໍ່ຫຼາຍແມ່ນບໍ່? ຖິ້ມ ຈະເອົາແລ້ວ. ເອົ້າ ເຮັດຫຍັງອີກ? ຈີ ອໍ ຄຳ ເຫັນຢູ່ເດ້. ເອີ ເຮັດຈັ່ງຊີ້ແລ້ວກະເອົາເກືອ ມາຕິກະ ທາໃສ່. ໂອ້ ບໍ່ມີຄຽງບໍ່? ໂອ້ ຍັງບໍ່ ລ້າງມັນໄດ້ດີສະອາດແລ້ວ ມັນຕົກໃສ່ຂີ້ຝຸ່ນອີກ ຕົກໃສ່ຂີ້ດິນອີກ. ໂອ້ຍ ໂອ້ ໄປຊອກມາເອງບໍ່ນີ້? ຮະ? ກໍເປັນເຊແລງອະ. ເອີ ເອົາຢູ່ນອກນີ້. ໂອ້ຍ ເຮັດແນວໃດເອົາ? ແນວຈັ່ງບໍ່ເອົາ. ເປັນວ່າ ເພິ່ນເອົາມຸ້ງໄປເອົາ ໄປມຸ້ງ ກວດເອົາ. ແມ່ນ ມຸ້ງກວດເອົານະ. ແມ່ນ. ລົງນຳໃຜ? ລົງນຳຫຼານອ້າຍນີ້ ເອີ ລູກອ້າຍນີ້. ອໍ ໄດ້ຫຼາຍບໍ່? ໄດ້ໂຕດຽວນີ້? ໄດ້ສອງໂຕ. ໄດ້ສອງໂຕ. ປັນກັນ ໂຕໜຶ່ງເລີຍ ປັນກັນ ຄົນລະໂຕແມ່ນບໍ່? ອໍ ຂອງລາວໂຕໃຫຍ່ບໍ່? ຂອງອ້າຍໂຕໃຫຍ່ບໍ່? ຜົນເລີ ອາເມຕົວະ. ໂອ້ ຍາວກວ່ານີ້. ປ້າ ວ່າຢ່າງ ສະເພາະເລີຍ ຜົມຍັງປຽກຢູ່ເນາະ. ອາບນ້ຳນີ້ເລີຍແມ່ນບໍ່? ອໍ ຄິດວ່າອາບນ້ຳນີ້ເລີຍ. ປ້າ ຈະເປັນຕາຢ້ານ ມັນຢ້ານມັນມີແກ້ວຫັ້ນນະ. ແມ່ນແຫຼະ ຢ້ານມີແກ້ວ ມີອັນເປືອກຫອຍນະ. ກາບຫອຍ. ໄປແລ້ວເນາະ ເອົາໄປເບິ່ງດູ ໄປເບິ່ງເຮັດຢູ່ເຮືອນນີ້. ໂອ້ ບໍ່ໃຊ່ຕິ. ເອົາຖິ້ມດູ ເອົາຖິ້ມດູ ໄອ້ນຶກຢຽບໃສ່ ເອົາຖິ້ມເລີຍເນາະ. ນ້ອງປາດີ ເອົາຖິ້ມດູ. ໃຊ່ ແມ່ນ້ອງຄຳນ້ອຍເຮັດເຂົ້າຕົ້ມເດີ. ສຸກແລ້ວບໍ່? ຢາກກິນແລ້ວ. ຫຶ? ໃຊ່ ອໍ ນີ້ໆ ໂອ້ ແມ່ນ້ອງຄຳນ້ອຍມິດຈີລີຢູ່ເດ້ ຫາຢູ່ທາງນອກ. ສະບາຍດີເດີ. ຊິເຮັດຫຍັງ? ຊິປີ້ງບໍ່? ເຮັດເຂົ້າຕົ້ມເນາະ. ໃສ່ອີ່ຫຍັງເດ? ໃສ່ກະທິ ໃສ່ອີ່ຫຍັງບໍ່? ໃສ່ນ້ຳຕານ. ໃສ່ນ້ຳຕານເນາະ. ນ້ຳຕານກໍໄດ້ແລ້ວ ຫວານໆ ແຊບໆ. ນ້ອງເກຍເດ? ນ້ອງເກຍ ພໍ່ແມ່ໄປນອນໄຮ່ ໄປເຮັດຮັບຈ້າງແລ້ວມາຢູ່ນຳນ້ອງຫຼ້າ. ອໍ ບໍ່ມີໃຜຢູ່ເຮືອນເນາະ? ບໍ່ມີ. ອໍ ຄົນດຽວແລ້ວມາຢູ່ນຳນ້ອງຫຼ້າ. ກິນເຂົ້ານອນນຳນ້ອງຫຼ້າ. ຮະ ມັນຄືມີຄວັນຊັ້ນ? ສຸກແລ້ວນະ? ຍັງ ສຸກແລ້ວ ເຂົ້າສຸກ ໃຫ້ເຂົ້າສຸກກັນ. ແບບເຮົາເຮັດອັນນີ້ ເຮົາໜຶ້ງຕື່ມນະ. ເຈົ້າ ຄືເຂົ້າ ເຈົ້າ ແລ້ວກໍ ເອົາເຂົ້າໜຽວມາເຈົ້າ. ເອົາໄປຂາຍຢູ່ຕະຫຼາດບໍ່? ບໍ່ ກິນຊື່ໆ. ເອົາກິນຊື່ໆ. ມັນເນາະ. ແບບຫຼາຍ ອັນນີ້ແມ່ນເອື້ອຍຂອງນ້ອງຫຼ້າ ແຕ່ບໍ່ແມ່ນເອື້ອຍກົກເນາະ. ໂດຍ. ເອື້ອຍກາງບໍ່? ແມ່ນ ເອື້ອຍ ກາງກໍບໍ່ແມ່ນເນາະ. ຜູ້ທີສອງ ຜູ້ທີສອງເນາະ. ໂດຍ ຜູ້ທີສອງ ຖັດຈາກເອື້ອຍກົກເນາະ. ແມ່ນ. ພໍ່ໄປຫາເງິນແລ້ວເນາະ. ແມ່ນ. ຄຳນ້ອຍຊິເຮັດຫຍັງບັດນີ້? ຖ້າ. ຮະ? ຖ້າຫຍັງ? ເອົາບອມປີ້ງມາປີ້ງໃສ່ ຖ້າເຂົາເອົາໄປເອົາ ໃສ່ໄປອັນແມ່ເລີຍ. ຄຳນ້ອຍໄດ້ເຂົ້າຫຼາຍບໍ່? ຄຳນ້ອຍນະ ບໍ່ມີ. ຮະ? ບໍ່ມີ. ເອົາໄວ້ຢູ່ເຮືອນແມ່ເຖົ້າ. ສອງສາມເປົາຕິ. ຮະ? ປີນີ້ນະ ເຮັດໄດ້ແຕ່ສອງສາມເປົາ. ບໍ່ໄດ້ເຮັດໄຮ່ ຊື້. ມີແຕ່ໄປ ຮັບຈ້າງ. ຊື້ໄດ້ແລ້ວກໍໄປ ຮັບຈ້າງ. ອໍ ໄປຈ້າງ ໄດ້ເງິນແລ້ວກໍຊື້ເຂົ້າກິນເນາະ. ໄດ້ 10 ປາຍເປົາ ແຕ່ວ່າກິນໄດ້ແລ້ວຍັງ ດຽວນີ້ກໍແຕ່ຫ້າເປົາຊະຕິ. ຍັງເທົ່າໃດກໍ ຫ້າເປົາ. ແມ່ນ. ເຮັດໝາກເດືອຍບໍ່? ໝາກເດືອຍ ມັນຕົ້ນເດ້ ເຮັດບໍ່? ບໍ່ ບໍ່ເຮັດ ບໍ່ມີໄຮ່ເດ້ ລາວເຂົາເບິ່ງອ້າຍໄປເຮັດວຽກ ລາວຍັງຜູ້ດຽວ. ນີ້ຈ້ະ ໂອ້ຍ. ອ້າວ ໄປຫຍັງມາ? ເອົານີ້ມາ. ໂອ້ ນ້ຳກໍເບິດແລ້ວເດ້. ບໍ່ມີຕັງນຳ. ເກັບມັນໄດ້ ຊິມົວ. ແຈ້ງຢູ່ນະ. ທັງມົວນະ. ກິນເລີຍໄດ້ບໍ່? ນີ້ນະ ບໍ່ໄດ້ສຸກດີປານໃດ. ອໍ ມັນມີເລືອດເນາະ. ມີເລືອດ. ເຂົາກຳປົນໃສ່ເຂົານັ້ນນະ. ມີເລືອດເອົາເນາະ ມັນກໍກິນໄດ້ຫັ້ນເດ້ເນາະ ແຕ່ວ່າ ກິນໄດ້ ບໍ່ສຸກດີປານໃດເນາະ ຕ້ອງໄດ້ໜຶ້ງ. ເຮັດແລ້ວໃຫ້ມັນພໍດີ ເຮົາເດັກນ້ອຍຈຶ່ງກິນໄດ້. ອັນເອື້ອຍນ້ອງຫຼ້ານີ້ເຂົ້າໂຮງຮຽນຮອດ ປ.ຫຍັງ? ຈະ ປ.7. ປ.4 ຊື່ໆ. ປ.4 ອໍ ປ.4. ເຂົ້າໂຮງຮຽນຢູ່ນີ້ບໍ່? ແມ່ນແຫຼະ ຢູ່ບ້ານນີ້. ອໍ ໄປເຈີອັນພໍ່ຄຳນ້ອຍຢູ່ອັນຫຼັກ 18 ບໍ່? ເອົາເມຍແລ້ວກໍອອກທະຫານແລ້ວເນາະ. ອອກດົນແລ້ວ. ຄົນນັ້ນເນາະ ຢູ່ມໍ່ໆນີ້ເດ້. ແລ້ວມັນ ຕອນນັ້ນອັນ ບໍ່ ຫຼືວ່າອັນພໍ່ຄຳນ້ອຍມາລົມເອື້ອຍບໍ່ ຢູ່ນີ້ບໍ່? ດຽວ ສອງທີເດືອນ ເຂົາໄປຫາຜູ້ບ່າວ ແບບອັນ ບໍ່ແມ່ນ ດຽວ ສອງກາໄປ ແບບອັນ ເຈີກັນທຳອິດເປັນ ເດ້ ຈະໄປບໍ່ແຊ ບ້ານນີ້ເນາະ ລາວເຂົ້າໄປຂໍທະຫານມາຊ່ວຍເຮັດວຽກນະ. ອໍ ກ່ຽວເຂົ້າແລ້ວກໍນັ້ນ ແລ້ວກໍເຫັນກັນຊື່ໆ. ເຫັນກັນແລ້ວກໍລົມກັນ ຂໍເບີ ຫຼິ້ນນຳ. ໂອ້ ລາວໄປດີນະ ຄິດວ່າ ລົມກັນ ວັນນີ້ເນາະ. ຝົນຕົກນີ້ປຽກບໍ່ເຮືອນຄົວ? ປຽກແຫຼະ. ໂລຍນີ້ ເບິ່ງເຮືອນຄຳນ້ອຍ ຍັງບອກອ້າຍວ່າມາກຳຊຽນ ບໍ່ໄດ້ໄປກ່ຽວຫຍ້າດອກ ວ່າຊິຊື້ຂອງເຂົາແຜ່ນໜຶ່ງສອງແຜ່ນມາໃສ່. ເຂົາຂາຍອັນໄຜ່ໜຶ່ງເທົ່າໃດ? ໄຜ່ໜຶ່ງ 25 ພັນ. ແພງແທ້. ແພງ ແບບອັນ ຢູ່ບ້ານຄືວ່າ 15 ພັນ. ເຂົາເຮັດ ຢູ່ນີ້ແພງກວ່າ ແລ້ວເຂົາກໍໃສ່ຫຼາຍເດີນະ ແລ້ວຊຸມເຂົາເຮັດນະ ບໍ່ມີຕິ ອຶດບໍ່? ຢູ່ນີ້ນະ ແບບເພິ່ນກໍເຮັດໜາໆແດ່ນະ ແລ້ວກໍລວງຍາວແດ່ ແລ້ວກໍເລີຍເອົາແພງໜ້ອຍໜຶ່ງ. ຄຳນ້ອຍ ໜາວເດີ ມານີ້. ແລ້ວນະລະໄຫ້ກໍລະຕາ. ໂອ້ ມຶງກໍຕໍ່ເລີຍເນາະອ້າຍ. ຕົວແບງກໍຕໍ່. ຕອນນີ້ຢາກໄດ້ຫຍັງ? ກໍສາຫຼາຍ. ຄວາມຝັນຢາກໄດ້ຫຍັງຕອນນີ້ນະ? ຮະ? ສາຫຼາຍຊິຊອກກັນຕາລະຍັງເຕົາ. ຄວາມຝັນຢາກໄດ້ຫຍັງ? ກໍລະສາຫຼາຍໝໍນອກດອກນີ້ອີນະ. ຢາກໄດ້ຫຍັງ? ຢາກເຂົ້າ ຫຍັງກໍ ຢາກກິນເຂົ້າບໍ່? ແມ່ນຫຍັງກໍ ຄວາມຝັນຢາກໄດ້ຫຍັງ? ບໍ່ແມ່ນຢາກກິນ ຢາກກິນເຂົ້ານີ້ວ່າເມື່ອກີ້ນະ. ດຽວໆ ບໍ່ຕ້ອງບອກເທື່ອ. ເມື່ອກີ້ນ້ອງວ່າຫຍັງກໍ? ຢາກເຂົ້າ ເອົາເຂົ້າໃຫ້ແມ່ໃຫ້ພໍ່. ອໍ ຢາກໄດ້ເຂົ້າ. ອໍ ບໍ່ມີເຂົ້າກິນ ຢາກໄດ້ເຂົ້າໃຫ້ພໍ່ແມ່ກິນ. ຄິດວ່າຄວາມຝັນຢາກກິນເຂົ້າ. ຄືບໍ່ນັ່ງຊັ້ນ? ນັ່ງ. ຄວາມຝັນຄຳນ້ອຍຢາກໄດ້ ຢາກກິນເຂົ້າ ຢາກໄດ້ເຂົ້າໃຫ້ພໍ່ແມ່. ໂອ້. ຕັ້ງໃຈຮຽນແດ່ເດີ ໄດ້ 49 ພຸ້ນ. ຕັ້ງໃຈຮຽນນະ. ນັ່ງຄືບໍ່ນັ່ງຊັ້ນ? ຮະ? ອ້າຍນັ່ງ ອ້າຍບໍ່ນັ່ງກໍໄດ້. ນັ່ງ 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 ຄຳນ້ອຍນັ່ງກໍໄດ້ ອ້າຍບໍ່ນັ່ງກໍໄດ້. ປຶ້ມບິກຊໍມີບໍ່? ກໍບໍ່ມອນບິກຊໍຊະ. ຈິໂປ ຈິໂປ. ຮະ? ເສຍໝົດ. ເງິນຊື້ບິກຊື້ຊໍເດີ. ໂອ້ ເຈົ້າຫຼາຍຕໍ່ 50 ພັນເດີ. ໂດຍ ຊື້ບິກຊື້ຊໍເດີ ຈິໂປ. ໂອ້ ເບິ່ງເຈົ້າເນາະ ເຈົ້າ. ເກຍ ບໍ່ແມ່ນ ປາດີເດ້ ບໍ່ເຂົ້າຮຽນນະ? ເຂົ້າຢູ່. ອໍ ບິກກ້ານເທົ່າໃດນະ? ບິກຊໍກ້ານເທົ່າໃດ? ໂອ້ ເຈົ້າຕອບ 50 ພັນ. ຮະ? ຜູ້ໃດເອົາຕັງມານະ? ເອ້ ຂ້ອຍຢອເລ່ນກັບເຕົາແລ້ວໄປເຈົ້າ. ໂອ້ ເອົາຕັງໃຫ້ບ່າວນຶກນັ່ງບໍ່? ນ້ອງເກຍບໍ່? ໂອ້ ບໍ່ເອົາມາກໍໄດ້ ຊິໄປແລ້ວນີ້ ອ້າຍຊິກັບບ້ານແລ້ວ. ໂອ້ ເອົານັ່ງໃຫ້ມັນດີໃຈຊະເນາະ. ສອງອັນເລີຍ ອ້າຍນະນັ່ງຜູ້ດຽວ. ຂອບໃຈເດີ. ນອນຢູ່ນີ້ກ່ອນເນາະ. ປາເດີປາດີນະມີແຕ່ຫົວ. ປາດີປາໄດ້ເດັກ ໄດ້ທີຫຍັງເລີຍ? ໄດ້ທີໜຶ່ງຢູ່ບໍ່? ເຂົ້າໂຮງຮຽນນະ ຮຽນເກັ່ງຢູ່ບໍ່? ເຕະເລີຍ ຊິຂຽນ. ໂອເຄ ມາໄດ້ລະ. ໂດຍ. ໃຈເດີ ຄຳນ້ອຍ ເມືອກ່ອນເດີ ໄປເຮືອນໄອ້ລາກ່ອນ. ໄປ ໄປ ໄປ. ໂອ້ ຄຳຮູ້ແທ້ ເອົາຕັງມາໃຫ້ພີ່ນ້ອງ. ໜັກບໍ່ໜັກນີ້? ໂອ້ຍ ມາແລ້ວ ໄປຫຼິ້ນກ່ອນເນາະ. ນ້ຳນ້ອງລາກໍກຳລັງເລີ່ມແລ້ວ ເລີ່ມແລ້ວ ຕັ້ງເສົາແລ້ວເນາະ. ປາດມາ ຄວັດຂີ້ໄສ້ຫຼິ້ນ. ໂອ້ຍ ເຊະ. ໂອ້ຍ ໄປເອົາໂຈ້ມາແປ້ງກ່ອນ. ເອົາຊະ ເຮຍ ດາສວນແນະ. ອໍ ແມ່ ມາຂໍຕົວຂ້າງຕາ. ຄຳນ້ອຍດຸໝັ່ນພີ່ນ້ອງເນາະ ດຸໝັ່ນຂະຫຍັນແຮງຄຳນ້ອຍນະ. ເອົາເງິນ 50 ພັນ ຊື້ບິກຊື້ຊໍກ່ອນເນາະ. ຄວາມຝັນໄດ້ເຂົ້າໃຫ້ພໍ່ແມ່ກິນ. ໄມ້ຕະຫຼົກ ໄມ້ຕະຫຼົກ. ອຸ້ຍ ນີ້ເດ້ ສ່ວນນີ້. ໂອ້ ເທພື້ນນີ້ໄດ້ຢູ່ເນາະ. ໄດ້ຢູ່. ໂອ້ ຜູ້ບ່າວມົງເມົາແລ້ວເນາະ ຮ້ອງເພງຢູ່ຫັ້ນ ຄາຣາໂອເກະ. ອຸ້ຍ ໄດ້ດິນນະ. ໄດ້ແລ້ວຕິ? ປຸກມາ. ເຂົາບໍ່ລັກບໍ່? ສ່ວນ ຈັ່ງໃດຄ່ອຍມ້ຽນ. ຊິເມືອແລ້ວພີ່ນ້ອງເນາະ ດຽວ ພໍດີມີ FC ຜູ້ໃຫຍ່ເພິ່ນຝາກເງິນໃຫ້ນ້ອງຫຼ້າ 500 ບາດ ຕັ້ງແຕ່ມື້ນັ້ນພີ່ນ້ອງເນາະ. ຫາກໍເອົາມາໃຫ້ນ້ອງຫຼ້າ ໃຫ້ໃຜເພິ່ນຝາກເງິນໃຫ້ນ້ອງຫຼ້າຊື້ຂະໜົມກິນ 500 ບາດ. 500 ບາດ 500 ບາດ ໄດ້ 330,000. ຄວາມຝັນຄຳນ້ອຍ ຢາກກິນເຂົ້າ ຢາກເຂົ້າ ວ່າເມື່ອກີ້ເນາະ ຢາກເຂົ້າວ່າຊັ້ນເນາະ. ນອນຢູ່ນີ້ນ້ອງລະ. ໂດຍ. ອ້າຍໄພ FC ຝັ່ງໄທ. ຝາກເງິນໃຫ້ນ້ອງຫຼ້າເນາະ 500 ບາດ ນຶກຕຽງ ໄດ້ ອຸ້ຍ ອ້າວ ໄດ້ 330,000. ຂອບໃຈເດີ. ໂດຍ ເອົາ ອວຍພອນໃຫ້ຜູ້ໃຫຍ່ເພິ່ນເດ້ ອ້າຍໄພ. ອ້າຍໄພ ນ້ອງຫຼ້າຂໍອວຍພອນໃຫ້ອ້າຍໄພ ຈົ່ງຢູ່ດີມີສຸກ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຈະເລີນ ຈະເລີນກ້າວໜ້າ. ຂອບຄຸນເດີ ສາທຸ. ໂອເຄ ດຽວບ່າວນຶກເດີນທາງກັບບ້ານກ່ອນພີ່ນ້ອງເນາະ. ນ້ອງຫຼ້າ. ໂດຍ. ກຳລັງຕັ້ງເສົາຫ້ອງນ້ຳພີ່ນ້ອງເນາະ. ອື່ນມື້ກໍຊິມາເບິ່ງຫ້ອງນ້ຳນ້ອງຫຼ້າອີກເນາະ ຮອດໃສ. ໂດຍ. ມື້ອື່ນນີ້ຊິເຮັດອີກ ຊິເຮັດອີຫຍັງມັນເນາະ ຊິໃສ່ໄມ້ບໍ່? ໄມ້ບໍ່ໄດ້ເທື່ອບໍ່? ມື້ອື່ນນະ ຢ້ານແຕ່ເຂົາບໍ່ວ່າງນີ້. ເອົ້າ ໂດຍ ບໍ່ ມື້ໃດເຂົາວ່າງ ເຂົາຈຶ່ງມາເຮັດໃຫ້ບໍ່? ແມ່ນ ເພາະວ່າມື້ອື່ນອາດຈະບໍ່ຄ່ອຍທັນມາ ໄວ້ມື້ອື່ນກ່ອນ ຄ່ອຍວ່າ ແລ້ວຄ່ອຍໂທມາ. ຂອງນ້ອງໃໝ່ພຸ້ນຢູ່ຫ້ວຍສະແງມ ເຮັດເອງເລີຍ. ເອີ ເອົາເຮັດເອງແລ້ວ. ຍັງແຕ່ໂບກທາງຂ້າງນະ. ໄປກັບກ່ອນເດີນ້ອງຫຼ້າເດີ. ໂດຍ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຂອບໃຈຂອບຄຸນພີ່ໄພ ຫຼືວ່າອ້າຍໄພເພິ່ນເດີເນາະ ຂອບໃຈຫຼາຍ. ອວຍພອນໃຫ້ເພິ່ນຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ລ່ຳໃຫ້ລວຍເດີ ສາທຸ. ເອົາ ເຈີກັນໃນຄລິບຕໍ່ໄປພີ່ນ້ອງເນາະ. ເອົາໄປໃຫ້ແມ່. ສຳລັບຄລິບນີ້ລາໄປກ່ອນ ບາຍບາຍ.